ເຊິ່ງວ່າສາວງາມຊົນເຜົ່າລະແວ ສາມາດຄວ້າຕຳແໜ່ງອັນຊົງກຽດ ໃນເວທີນາງສາວບັນດາເຜົ່າ 2026 ໄປຄອງໄດ້ຢ່າງສົມບູນ ທັງຄວາມງາມ, ຄວາມສາມາດ ແລະ ກໍເອກະລັກທີ່ໂດດເດັ່ນ. ງານປະກວດນາງສາວບັນດາເຜົ່າ 2026 ໄດ້ສຳເລັດລົງຢ່າງຈົບງາມ, ເຊິ່ງເລືອກໄດ້ MEL 06 ເກດສະໜາ ແກ້ວແສນຫອມ ສາວງາມຈາກຊົນເຜົ່າລະແວ ອາຍຸ 21 ປີ ສູງ 168 ຊັງຕີແມັດ ທີ່ສາມາດຄວ້າຕຳແໜ່ງອັນຊົງກຽດ ນາງສາວບັນດາເຜົ່າລາວ 2026 ໄປຄອງໄດ້ຢ່າງສົມບູນແບບ ທັງຄວາມງາມ, ຄວາມສາມາດ ແລະ ເອກະລັກທີ່ໂດດເດັ່ນ ໃນຄືນຮອບຕັດສິນ ໄດ້ມັດໃຈຄະນະກຳມະການ ແລະ ຜູ້ຊົມທົ່ວປະເທດໄດ້ເປັນຢ່າງດີ. ສຳລັບເວທີການປະກວດນາງສາວບັນດາເຜົ່າລາວ 2026 ຫຼື Miss Ethnic Lao 2026 ເປັນເວທີທີ່ສະແດງເຖິງຄວາມຫຼາກຫຼາຍທາງດ້ານວັດທະນະທຳການນຸ່ງຖືຂອງຊົນເຜົ່າ, ໂດຍສະເພາະມາໃນຊຸດປະຍຸກ ແມ່ນມີຄວາມໂດດເດັ່ນທີ່ສຸດ, ເປັນການປະສົມປະສານລະຫວ່າງຄວາມເປັນລາວກັບສາກົນໄດ້ຢ່າງລົງຕົວ. ເບິ່ງແລ້ວແມ່ນມີຄວາມທັນສະໄໝ, ແຕ່ກໍຍັງຮັກສາເອກະລັກຂອງແຕ່ລະຊົນເຜົ່າໄດ້ເປັນຢ່າງດີ, ຖືວ່າໄດ້ທັງຄວາມງົດງາມແບບວັດທະນະທຳລາວ ແລະ ກໍຄວາມທັນສະໄໝແບບສາກົນອີກດ້ວຍ. ເວທີການປະກວດນາງສາວຊົນເຜົ່າລາວ 2026 ປະກອບມີຊົນເຜົ່າລາວລຸ່ມ, ຊົນເຜົ່າຊິງມູນ, ຊົນເຜົ່າຍວນ, ຊົນເຜົ່າໄຕເມີຍ, ຊົນເຜົ່າກຶມມຸ, ຊົນເຜົ່າອິວມຽນ, ຊົນເຜົ່າໄຕແດງ, ໄຕດຳ ແລະ ກໍຍັງມີຊົນເຜົ່າອື່ນໆຕື່ມອີກ. ເຊິ່ງແຕ່ລະນາງສາວແມ່ນມີຄວາມງາມສະຫງ່າທີ່ບົ່ງບອກເຖິງຄວາມເປັນແມ່ຍິງລາວບັນດາເຜົ່າໄດ້ຢ່າງແທ້ຈິງ. ງານປະກວດໃນຄັ້ງນີ້ຍັງມີການແຂ່ງຂັນບາງບັນຫາທີ່ພົ້ນເດັ່ນໃນສັງຄົມ ພາຍໃຕ້ການສົ່ງເສີມຄວາມສະເໝີພາບຂອງບັນດາເຜົ່າ ເຊັ່ນ ການຢັບຢັ້ງການຖືກລັກພາໂຕຂອງແມ່ຍິງຊົນເຜົ່າມົ້ງ, ການສຶກສາຄືໂອກາດທີ່ເດັກທຸກຊົນເຜົ່າຄວນໄດ້ຮັບ, ງານສີມືສູ່ຕະຫຼາດ, ສ້າງໂອກາດໃໝ່ໃຫ້ສິນຄ້າຊົນເຜົ່າ ແລະ ການພັດທະນາສັກກະຍະພາບ ແລະ ຄວາມສະເໝີພາບຂອງແມ່ຍິງຊົນເຜົ່າອີກດ້ວຍ.